ນ້ອງເພິ່ນພີ່ນ້ອງເນາະ ດີໃຈນຳ ດີໃຈນຳຫຼາຍ. ບັດທີນີ້ທາງບ່າວຈິດເອງກະຊິມາຫານ້ອງເສືອທອງບາດນີ້ເນາະ ຖ່າຍໃຫ້ແມ່ເບິ່ງເດີແມ່ເດີ. ໂອ້ຍ ເບິ່ງກ່ອນ ຄືໄດ້ຍິນຂ່າວວ່າບໍ່ພໍ ບໍ່ພໍຫຍັງ ກະດຽວຊິໄປຖາມໄຖ່ກັນຄັກໆ. ອັນນີ້ຈະເປັນສ່ວນຕໍ່ເຕີມຈາກທາງແມ່ອ້ອຍເນາະ ທີ່ວ່າໃຫ້ກັບທາງນ້ອງໄຊຫຼ້າເນາະ ດຳເນີນການ. ອັນນີ້ກໍດີໃຈນຳເນາະ ທີ່ມີຜູ້ຫຼັກຜູ້ໃຫຍ່ເພິ່ນຊ່ວຍເຫຼືອເນາະ ຫຼາຍທ່ານ ບ່າວຈິດກໍດີໃຈ ພີ່ນ້ອງເອີຍເນາະ ນ້ອງເພິ່ນໄດ້ກໍດີໃຈນຳ. ບັດທີນີ້ນີ້ໜ້າຈະແມ່ນສີເນາະ ສີປະຕູນີ້ ງົບນຳບ່າວຈິດຍັງເຫຼືອລ້ານ 5 ເດີແມ່ເດີເນາະ 5 ລ້ານ 5 ດຽວຊິເບິ່ງວ່າມັນຊິເປັນຈັ່ງໃດເນາະ ເປັນຈັ່ງໃດກໍຊິຊື້ມາໃຫ້ເນາະ. ເປັນສີນີ້ເດີເນາະ ເປັນສີນີ້ ຖືວ່າສວຍງາມຢູ່ ເປັນສີ ໜ້າຈະແມ່ນນີ້ແຫຼະເນາະ ແມ່ນບໍ່ພີ່ນ້ອງເນາະ ສີຄືເຮືອນແມ່ເຖົ້າອ້າຍຕຽງນະ ສີຄອນບູຣີ. ໂອ້ຍ ເຂົ້າກັນກັບເຮືອນແທ້ນີ້ເຮີເນາະ. ເອົາ ນ້ອງເສືອທອງ ສະບາຍດີ. ອໍ ຕົງປົກຢູ່ບໍ່? ໂດຍ. ຕົງປົກຢູ່ເນາະ. ນີ້ອັນໃດທີ່ວ່າບໍ່ພໍ? ເປັນສີຂາວທາງໃນ. ສ່ວນສີທາງນອກນີ້ພໍບໍ່? ໂດຍ. ທາງນອກນີ້ພໍ ສີຂາວທາງໃນອີກທາງໜຶ່ງເນາະ. ໂດຍ. ວ່າແລ້ວ ສຳລັບທາງນ້ອງວ່າດູເປັນຈັ່ງໃດ ແລ້ວຄັກບໍ່ 100% ບໍ່ ຫຼືວ່າຕ້ອງໄດ້ເບິ່ງດີ? ໂອເຄເລີຍເນາະ. ໂອ້ ໄດ້ເລີຍໄດ໋ນີ້ເນາະ. ໂດຍ ໄດ້ແລ້ວ ໄດ້ແລ້ວພີ່ນ້ອງເອີຍ ເຂົ້າກັນຄັກປານໃດບໍ່ຄັກ? ງາມຢູ່ເນາະ. ອຸ່ນ ເອົາ ເຮົາໄປທາໄມ້ ມັນບໍ່ເຂົ້າກັນນີ້ນີ້. ເຮົາລອງຊື່ ລອງຊື່ລະວ່າເຮີ້ຍເນາະ ມັນຄືເພິ່ນຢາກໄດ້ສີນີ້ນະ ເບິ່ງຄັກແລ້ວເນາະ. ມື້ນີ້ຄືບຸນຫຼາຍແທ້ມື້ນີ້ ຄືບຸນຫຼາຍແທ້ມື້ນີ້. ເອົາ ລົມພັດມາເດ້ມື້ນີ້ ໄດ້ຮອດພີ້ເດ້. ມາເບິ່ງແດ່ນີ້ເນາະ ເບິ່ງຊ່ວຍກັນດູເປັນຈັ່ງໃດ. ງາມແລ້ວ. ງາມຢູ່ບໍ່? ຄັກຢູ່. ພີ່ນ້ອງເອີຍ ບ່າວຈິດເອງຂໍກາບທັກທາຍສະບາຍດີ ພໍ່ແມ່ພີ່ນ້ອງ FC ທຸກໆທ່ານ ທັງຝັ່ງລາວ ຝັ່ງໄທ ທັງຕ່າງປະເທດເດີພີ່ນ້ອງເດີ. ພົບພໍ້ກັບບ່າວຈິດມື້ນີ້ເນາະ ຢູ່ທີ່ເຮືອນນ້ອງໄຊຫຼ້າເນາະ ແລະກະຊິມາອັບເດດໃນເລື່ອງເຮືອນນ້ອງເສືອທອງ. ພໍດີວ່າທາງເຖົ້າແມ່ເພິ່ນເນາະ ໄດ້ຝາກເງິນມາໃຫ້ກັບທາງບ່າວຈິດນະ ຊື້ຊຸງຊື້ສີຫັ້ນແຫຼະ. ບັດນີ້ກະຊິມາອັບເດດເບິ່ງວ່າເປັນຈັ່ງໃດ ພໍບໍ່ ແລະກະຍັງໂຕທີ່ຄັນບໍ່ພໍກະດຽວຊິຊື້ມາເພີ່ມວ່າຊັ້ນນະພີ່ນ້ອງເອີຍ. ເພາະວ່າໃຫ້ກັບນ້ອງເພິ່ນນະອັບເດດ ເອົາ ໃຫ້ກັບນ້ອງເພິ່ນນະທາແລ້ວພີ່ນ້ອງເນາະ ໃຫ້ກັບນ້ອງເພິ່ນນະທາຖ້າເນາະ. ຜ່ານມາປະມານ 2 ມື້ແລ້ວລະ ແຕ່ວ່າບ່າວຈິດບັດເຄຍວຽກ ວັນນີ້ກະຖືວ່າເຄຍວຽກແລ້ວ ກະມາອັບເດດເບິ່ງກ່ອນ ໃຫ້ກັບທາງເຖົ້າແມ່ເບິ່ງ ແລະກະພໍ່ແມ່ພີ່ນ້ອງ FC ໄດ້ເບິ່ງໄດ້ຊົມ. ແຕ່ທີ່ບ່າວຈິດເບິ່ງນີ້ ປາດໂທ້ ສີທີ່ບ່າວຈິດເອົາມາເນາະ ຕາມເປົ້າເນາະ ຕາມເປົ້າ ຕົງກັບແບບວ່າທາງເຖົ້າແມ່ລາວກະວ່າ ແບບນີ້ງາມເດີ ສີແບບນີ້ເດີ ວ່າຊັ້ນຫັ້ນນະພີ່ນ້ອງເອີຍ. ກະກັ້ນໃຈຢູ່ ກັ້ນໃຈວ່າເອົາມາແລ້ວ ໂອ້ຍ ຢ້ານບໍ່ເປັນຄືລາວວ່າເດ້ ວ່າຊັ້ນນະພີ່ນ້ອງ. ເພາະວ່າບໍ່ຂໍອະນຸຍາດນຳທາງເຖົ້າແມ່ເພິ່ນເບິ່ງເນາະ ເພິ່ນເບິ່ງຄລິບຂອງທາງອ້າຍຕຽງເນາະ ແລະເຫັນເຮືອນຂອງທາງແມ່ເຖົ້າອ້າຍຕຽງແລ້ວເປັນສີນີ້ ວ່າຊັ້ນນະພີ່ນ້ອງ. ບ່າວຈິດວ່າໜ້າຈະແມ່ນອັນດຽວກັນແຫຼະ ຄືກັນຢູ່ເນາະ. ເອົາ ຂໍກາບທັກທາຍສະບາຍດີ FC ອີກເທື່ອ. ຂໍຂອບບຸນຂອບຄຸນທາງເຖົ້າແມ່ຫຼາຍໆເດີແມ່ເດີເນາະ ທີ່ມີນ້ຳຈິດນ້ຳໃຈ ຮັກແພງແບ່ງປັນເນາະ ຊ່ວຍເຫຼືອກັບທາງນ້ອງໆ ແລະກະຈົນໄດ້ມາເຖິງຈຸດນີ້ ລວມເຖິງທາງເຮືອນນ້ອງໄຊຫຼ້າແດ່ ເຮືອນນ້ອງເສືອທອງແດ່ ກະດີໃຈຫຼາຍພີ່ນ້ອງເອີຍເນາະ ດີໃຈຫຼາຍ ດີໃຈຫຼາຍ. ໄປຊະເນາະ ໄປຢ້ຽມຢາມຖາມໄຖ່ ອັບເດດເບິ່ງກັນເລີຍພີ່ນ້ອງເນາະ. ເຫັນແລ້ວກະ ໂອ້ ດີໃຈນຳນ້ອງເພິ່ນຫຼາຍພີ່ນ້ອງເດີ. ພີ່ນ້ອງເອີຍ ໄດ້ເລື່ອງ ໄດ້ເລື່ອງ ງາມທັງສອງຫຼັງ. FC ຄອມເມັນກັນເຂົ້າມາເດີພີ່ນ້ອງເດີ. ດີໃຈຫຼາຍ ດີໃຈຫຼາຍ ເຫັນນ້ອງໆໄດ້ ບໍ່ຈິດກໍດີໃຈນຳ ພີ່ນ້ອງເອີຍເນາະ. ອັນນີ້ຈະເປັນເຮືອນນ້ອງຊາຍຫຼ້າ ຖືວ່າສຳເລັດແລ້ວເດ້ ພີ່ນ້ອງເອີຍ ສຳເລັດເສັດສິ້ນແລ້ວ ຖືວ່າດີໃຈນຳ. ນ້ອງເພິ່ນມີແຕ່ວ່າຫາເງິນຫາຄຳ ສ້າງເນື້ອສ້າງຕົວ ບາດນີ້ກໍໄດ້ ໃນເລື່ອງນ້ອງເພິ່ນ ພີ່ນ້ອງເນາະ ດີໃຈນຳ ດີໃຈນຳຫຼາຍ. ບັດທີນີ້ທາງບໍ່ຈິດເອງກະຊິມາຫານ້ອງເສືອທອງບາດນີ້ເນາະ ຖ່າຍໃຫ້ແມ່ເບິ່ງເດີແມ່ເດີ. ໂອ້ຍ ເບິ່ງກ່ອນ ຄືໄດ້ຍິນຂ່າວວ່າບໍ່ພໍ ບໍ່ພໍຫຍັງ ກະດຽວຊິໄປຖາມໄຖ່ກັນຄັກໆ. ອັນນີ້ຈະເປັນສ່ວນຕໍ່ເຕີມຈາກທາງແມ່ອ້ອຍເນາະ ທີ່ວ່າໃຫ້ກັບທາງນ້ອງຊາຍຫຼ້າເນາະ ດຳເນີນການ. ອັນນີ້ກໍດີໃຈນຳເນາະ ທີ່ມີຜູ້ຫຼັກຜູ້ໃຫຍ່ເພິ່ນຊ່ວຍເຫຼືອເນາະ ຫຼາຍທ່ານ ບໍ່ຈິດກໍດີໃຈ ພີ່ນ້ອງເອີຍເນາະ ນ້ອງເພິ່ນໄດ້ກໍດີໃຈນຳ. ບັດທີນີ້ໃນ ໜ້າຈະແມ່ນສີເນາະ ສີປະຕູນີ້ ງົບນຳບໍ່ຈິດຍັງເຫຼືອລ້ານ 5 ເດີແມ່ເດີເນາະ 5 ລ້ານ 5 ດຽວຊິເບິ່ງວ່າມັນຊິເປັນຈັ່ງໃດເນາະ ເປັນຈັ່ງໃດກໍຊິຊື້ມາໃຫ້ເນາະ. ເປັນສີນີ້ເດີເນາະ ເປັນສີນີ້ ຖືວ່າສວຍງາມຢູ່ ເປັນສີ ໜ້າຈະແມ່ນນີ້ແຫຼະເນາະ ແມ່ນບໍ່ພີ່ນ້ອງເນາະ ສີຄືເຮືອນແມ່ເຖົ້າອ້າຍຕຽງນະ ສີຄອນບູຣີ. ໂອ້ຍ ເຂົ້າກັນກັບເຮືອນແທ້ນີ້ເຮີ. ເບິ່ງກ່ອນ ອັນນີ້ຈະເປັນທາງດ້ານດັງ ຂ້າງດັງນີ້ເດ້ ງາມໆ. ພໍ່ແມ່ພີ່ນ້ອງ FC ເພິ່ນກໍເວົ້າຢູ່ວ່າ ເຫັນບໍ່ຈິດເອົາລົງຕອນນັ້ນນະ ຍັງເຮືອນຄົວກັບຫ້ອງນຸ່ງຫ້ອງນ້ຳເດີ ບໍ່ຈິດເດີ ວ່າຊັ້ນ. ອັນນີ້ກໍສຸດແລ້ວແຕ່ບຸນວາສະໜາຂອງທາງນ້ອງເພິ່ນ ພີ່ນ້ອງເນາະ. ຄັນແມ່ເພິ່ນບອກມາແບບໃດ ບໍ່ຈິດກໍແບບນັ້ນ ຫຼືວ່າທາງຜູ້ຫຼັກຜູ້ໃຫຍ່ເພິ່ນແບບໃດກໍແບບນັ້ນ ວ່າຊັ້ນເນາະ. ເອົ້າ ນ້ອງເສືອທອງ ສະບາຍດີ. ອໍ ຕົງປົກຢູ່ບໍ່? ໂດຍ ຕົງປົກຢູ່ເນາະ. ໂດຍ ຄັບ ອັນນີ້ຄອນບູຣີແລ້ວບາດນີ້ ແມ່ນບໍ່? ແມ່ນບໍ່? ບໍ່ແມ່ນຄອນບູຣີບໍ່? ໂອ້ ຊ່າງມາເນາະ ມັນວ່າສີຫຍັງຈ້ະ? ກໍແບບນີ້ແຫຼະວ່າສີເຮືອນແມ່ເຖົ້າອ້າຍຕຽງເນາະ ເອົາແບບນີ້ໄດ້ເບິ່ງນະ ຄືຢູ່ ຄືຢູ່ເນາະ. ເຮົາເອີ້ນເນາະ ແມ່ນ ສີເທົາບໍ່? ເທົາ ເທົາອ່ອນນະ. ເອີ ເທົາອ່ອນໆ. ໂອ້ ໂອເຄຢູ່ໄດ໋ ຄັກຢູ່ ຄັກຢູ່ ງາມໆໆໆ. ເອົາ ຊ່າງແກ້ວ ບໍ່ແສນ ສະບາຍດີ. ເອົາຄຳມາຖ່າຍບໍ່? ໄວ້ເຂົ້າມາແຕ່ດົນໆ ຮະ ທີ່ຫຼັງງາມໆເນາະ. ເນາະ ມາເນາະ. ເອີ ໂຕ ຄັກເນາະ ຄັກອີ່ຫຼີ. ໃຫ້ຂ້ອຍຄືມານັ່ງນະ ບໍ່ເຂົ້ານັ່ງເດ້ນະ. ດົນດີໆເດ້. ເອີໆ ບໍ່ເຂົ້ານັ່ງ ບໍ່ເຂົ້ານັ່ງ. ດົນໆດີໆເດ້. ໄປຫາເລາະກ່ອນ ໄປເລາະກ່ອນ. ໄປເຈົ້າ ເນາະ ນັ້ນແຕ່ວ່າເນາະ ມາຮອດນັ່ງບໍ່ຢາກເບິ່ງເຮືອນໃໝ່ບໍ່ຫັ້ນນະ. ເອີ ຂ້ອຍກໍເລາະອ້ອມເລີຍເດີ. ເອີ ຂ້ອຍບໍ່ເລາະ ບໍ່ເລາະບໍ່? ບໍ່ ເຈົ້າເຫັນແລ້ວເນາະ. ເຮົານີ້ແຫຼະບໍ່ເຫັນຊິເລາະແລ້ວບາດນີ້ໄດ໋. ເລາະ ເລາະ ເລາະ. ເອີ ມາບັດຊິເລາະໂລດພີ່ນ້ອງ ມາບັດຊິນັ່ງໂລດຫັ້ນນະ. ຂ້ອຍກໍບໍ່ແຊນບໍ່ເລາະດອກ. ເອີ ມາຊະພີ່ນ້ອງເນາະ ອົດໃຈບໍ່ໄດ້ແລ້ວ. ແຕ່ວ່າຕົວນີ້ນີ້ຍັງເນາະ ຍັງ ຍັງ ຍັງ. ດຽວຖາມເບິ່ງທາງອັນນັ້ນ ທາງຫຼັງນີ້ທົ່ວເບິດແລ້ວເນາະ. ທາງຫຼັງນີ້ພໍເນາະນ້ອງເນາະ. ໂດຍ ພໍ. ບັດທີນີ້ອັນໃດທີ່ວ່າບໍ່ພໍ? ເປັນສີຂາວທາງໃນ. ສ່ວນສີທາງນອກນີ້ພໍບໍ່? ໂດຍ. ທາງນອກນີ້ພໍ ສີຂາວທາງໃນອີກທາງໜຶ່ງເນາະ. ໂດຍ. ມາ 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 ພີ່ນ້ອງເອີຍ. ຍັງຫວ່າງໃດທີ່ບໍ່ໄດ້ທາ? ທາງນີ້. ອັນນີ້ບໍ່? ແມ່ນ ມາກໍໄດ້ຢູ່ ອັນນີ້ກໍໄດ້ທັງສອງ. ມັນບາງໆໜຶ່ງເນາະ. ສີຮອງພື້ນເທົ່ານີ້ ພໍຢູ່ບໍ່? ໂດຍ ພໍ. ສີຮອງພື້ນນະພໍ ໂອ້ ເນາະ ບໍ່ທຳມະດາ. ເພາະວ່າສີຮອງພື້ນເຮົາບໍ່ໄດ້ທາ ບໍ່ໄດ້ທາໜາແບບນີ້. ເອີ ສີຮອງພື້ນນີ້ພໍ ສີພາຍນອກກໍພໍ. ໂດຍ. ຍັງແຕ່ສີທາງໃນເນາະ. ແມ່ນ. ຍັງແຕ່ຕົວນີ້ແຫຼະເນາະ. ແມ່ນ. ຕົວນີ້ມາຮອດພີ້ເນາະ. ສ່ວນຕົວນີ້ແລ້ວແລ້ວຂ້າງນີ້ ຍັງຢູ່ ຍັງ ຍັງຢູ່ເນາະ ຍັງຂ້າງໜຶ່ງພີ່ນ້ອງເອີຍ. ຄັນໄດ້ມາອີກຂ້າງໜຶ່ງກໍດີເລີຍ. ໂອ້ ໄດ້ມາອີກຂ້າງໜຶ່ງນີ້ຄືເຮົາເກັບລາຍລະອຽດເນາະ ບັດນີ້ເນາະ. ເຮົາເກັບລາຍລະອຽດຕາມຊອກຕາມມຸມມັນພໍດີເລີຍ. ໜ້າຈະພໍດີ ເພາະວ່າຈາກທີ່ອ້າຍເບິ່ງນີ້ມັນຍັງຢາກຊິບາງໆຢູ່ເນາະ. ໂດຍ. ເພາະວ່າເຮົາເຫັນຍັງ ກໍຍັງມີເຫັນປູນຢູ່ນະພີ່ນ້ອງ ແຕ່ວ່ານ້ອງເພິ່ນທາພໍແບບວ່າເບິ່ງກ່ອນມັນເປັນແນວໃດ. ທ ຖ່າຍເປັນພະຍານໄດ້ນີ້ເນາະ. ແມ່ນ. ຢ້ານບໍ່ທົ່ວວ່າຊັ້ນ. ໄປຊັ້ນເນາະ ມາເບິ່ງໂຕທີ່ວ່າແລ້ວ ສຳລັບທາງນ້ອງວ່າດູເປັນຈັ່ງໃດ ແລ້ວຄັກບໍ່ 100% ບໍ່ ຫຼືວ່າຕ້ອງໃຊ້ເບິ່ງອີກ? ໂອເຄເລີຍນະເນາະ. ໂອ້ ໄດ້ເລີຍໄດ໋ນີ້ເນາະ. ໂດຍ ໄດ້ແລ້ວ ໄດ້ແລ້ວພີ່ນ້ອງເອີຍ. ເຂົ້າຄັກ ຄັກບໍ່ ຍັງບໍ່ຄັກ ງາມຢູ່ເນາະ. ຄັນວ່າມາອີກ ຄັນວ່າທາງໜຶ່ງເຮົາກໍຄ່ອຍເລັມເອົາອີກເນາະ. ແບບວ່າເອົາມາແລ້ວ ເຫຼືອຢູ່ເນາະ. ຄັນບໍ່ເອົາມາກໍບໍ່ພໍ ຄັນເອົາມາກໍເຫຼືອເນາະ. ພໍດີກະເທີນ ແຕ່ວ່າເຮົາເອົາມາແລ້ວ ເຮົາທາໜ້າເລີຍບັດນີ້. ເອົາມາແລ້ວທາເລີຍ ກັບໝົດເລີຍ. ແມ່ນໆ ກໍພໍດີງາມອີກທາງໜຶ່ງ ພີ່ນ້ອງເອີຍ. ໂດຍ ເບິດແລ້ວກໍເລີຍບໍ່ໄດ້ເຮັດຫຍັງບັດນີ້. ແມ່ນ ຍັງຂາດແຕ່ນີ້ແຫຼະ ຂາດແຕ່ສີຂາວ ຂາດແຕ່ຂູດບໍ່ແກ້ວທາງພາຍນອກ. ອໍ ໄດ້ຂູດໄດ້ສອງສາມດ້ານ. ອໍ ຊັ້ນກະດຽວ ອັນນີ້ນະບໍ່ຍາກດອກເນາະ ເຮົາແບບວ່າໂທສັ່ງ ຫຼືວ່າໃຫ້ກັບອັນນັ້ນ ດຽວໆ ມື້ນີ້ກໍບໍ່ໄດ້ເອົາມາສັກ ມື້ນີ້ກໍໄດ້ເນາະ. ໂດຍ. ບໍ່ຍາກ ບໍ່ຍາກ ດຽວຈັ່ງວ່າກັນອີກເທື່ອ ພີ່ນ້ອງເອີຍເນາະ. ມາເບິ່ງກ່ອນຈ້ະ ພີ່ນ້ອງເອີຍ. ໂຕນີ້ຊິເປັນຢູ່ໃນມຸງແຈເນາະ. ໂດຍ. ຄັນວ່າເຮົາເອົາມານີ້ກໍມັນກໍຊິນັ້ນອີກເນາະ ແມ່ນບໍ່? ແມ່ນ. ມັນກໍຊິເກັບອີກ ພີ່ນ້ອງເນາະ ຍັງນັ້ນຢູ່. ຜູ້ໃດຍັງຊິເອົາມາຢູ່ເດີ ພີ່ນ້ອງເດີເນາະ ດຽວບໍ່ຈິດຊິເອົາມາອີກຢູ່. ມາເບິ່ງທຸກຫ້ອງ ທຸກຫ້ອງທຸກມຸມ ໜ້າຈະຍັງຄືກັນເດ້ນີ້ກໍໄດ້. ໂອ້ ຈະວ່າເບິດ ບໍ່ຢູ່ບໍ່ຈັກນ້ອງເອີຍ. ທາງໜຶ່ງນີ້ເນາະ ໜ້າຈະເບິດຢູ່ເດ້. ໂດຍ ເບິດພໍດີນະ. ແມ່ນໆ ແບບນ້ອງເພິ່ນທາແບບປະຢັດຊື່ໆ ພີ່ນ້ອງເອີຍເນາະ. ໂດຍ. ນ້ອງທາແບບປະຢັດ ດຽວເອົາອີກທາງໜຶ່ງ ມັນກໍຈະເປັນແບບຄືສີຮອງພື້ນເນາະ. ໂດຍ. ສີຮອງພື້ນກໍສອງ ສີຂາວພາຍໃນກໍສອງ ສີທາງນອກຫ້າ ສີທາງນອກໜຶ່ງເນາະ ກໍພໍດີເປັນຫ້າ. ແມ່ນ. ເພາະວ່າເຮົາເອົາມາສີ່ເນາະ ແມ່ນບໍ່? ໂດຍ. ບໍ່ຍາກດອກຊັ້ນ ມີແຕ່ວ່າດຽວຊິເອົາມາ ແລ້ວກະໂຕສີອັນນີ້ເນາະ ສີນີ້ດຽວຊິທາປະຕູນີ້ພີ່ນ້ອງເອີຍ ດຽວຊິເອົາມາອີກນີ້. ໂຕນີ້ມີງົບຢູ່ພີ່ນ້ອງເນາະ ງົບລ້ານຫ້ານີ້ຊິພໍບໍ່ເນາະ? ເບິ່ງກ່ອນ ເບິ່ງກ່ອນພີ່ນ້ອງເອີຍ ພັນໜຶ່ງ 685,000 1,400 400 ມັນໄດ້ເທົ່າໃດບໍ່ຄັບ? 400 ຮະ ໄດ້ຈັງຫວະ ໄດ້ຈັງຫວະ ໄດ້ຈັ່ງໃດ? ເພາະວ່າງົບຢູ່ໃນລ້ານຫ້າມັນຊິເທົ່າໃດເນາະ ຊັ້ນນະ. ໂອເຄຢູ່ເດີພີ່ນ້ອງເອີຍ ໂອເຄຢູ່ ໂອເຄຢູ່. ແລ້ວນີ້ຄືຫຍັງຊັ້ນລະເນາະ? ນ້ຳມັນເທນເນີ. ມັນບໍ່ໄດ້ນີ້ເນາະ. ເອົາມາເຊັດບລັອກແກ້ວນີ້. ອໍ ມັນອອກບໍ່? ມັນເຫຼືອມາຈາກຕົວນັ້ນ. ເຊັດແລ້ວມັນອອກແມ່ນບໍ່? ໂດຍ. ອໍ ສວຍງາມ ສວຍງາມ. ແຕ່ວ່າສີນີ້ເປັນສີຂາວບໍ່? ໂດຍ. ເຮົາທາບໍ່ນີ້? ຊິທານີ້ບໍ່? ນ້ອງສະຫຼາ ເອົ້າ ນ້ອງສະຫຼາ ສະບາຍດີ ສະບາຍດີ. ຍັງເກີດລອງສີ ລອງສີຂາວບໍ່ນີ້? ແມ່ນ. ສີຂາວນີ້ມັນກໍມີຢູ່ແລ້ວເນາະ ແມ່ນບໍ່? ມີ ຢູ່ໃນຮ້ານເອື້ອຍລາວນະ. ເປັນສີທາໄມ້ຕ່າງຫາກເລີຍ. ສະເພາະທາໄມ້ເນາະ ເຮົາຕ້ອງເວົ້າໃນນີ້ແມ່ນບໍ່? ໂດຍ ໂດຍ ທອງບອກໄປເອົາສີ ເອົ້າ ສີຂາວໄປທາປູນ ໄປທາ ອັນນີ້ໄດ໋ ສີທອງ ປານເນາະ. ສະເລົ່າສີມາໃຊ້ທາຊະ. ກໍແມ່ນ ກໍສີອັນນັ້ນ ອອກ ແມ່ນບໍ່? ແມ່ນແລ້ວ ຂູດກໍອອກ. ສີໄມ້ ສີໄມ້ບໍ່ເນາະ? ສີທາ ສີທາປູນ. ເອົ້າ ເອົາໄປທາໄມ້ ມັນບໍ່ເຂົ້າກັນນີ້ນີ້. ລາວລອງຊື່ ລອງຊື່ລະວ່າເນາະ ມັນຄືຢາກໄດ້ສີນີ້ນະ ເບິ່ງຄັກແລ້ວເນາະ. ດຽວອ້າຍຊິເບິ່ງນຳຮ້ານເອື້ອຍເພິ່ນເດີ. ຊິເບິ່ງນຳຮ້ານເອື້ອຍລາວ ເພາະວ່າຊິໄດ້ທາຂອບໄມ້ນີ້ພີ່ນ້ອງ ຂອບວົງກົບນີ້ເປັນສີຂາວ ແລະຊິເອົາສີອັນນ່າ ເອີ້ນຫຍັງ ສີສະແລັກບໍ່? ໂດຍ. ສີທາປະຕູເນາະ. ໂດຍ ສີເບເຢີ. ສີເບເຢີ. ດຽວຊິລອງມາເບິ່ງພີ່ນ້ອງເອີຍເນາະ ມັນເປັນ ໂອ້ ທາກໍຂຶ້ນຢູ່ໄດ໋. ຖ້າເບິ່ງເດີພີ່ນ້ອງເດີ ຖ້າເບິ່ງ ຖ້າເບິ່ງວ່າຊິເປັນຈັ່ງໃດພີ່ນ້ອງເອີຍ. ຖືວ່າໂຕນີ້ນະໜາ ໂອເຄແລ້ວນີ້ເນາະ ນີ້ ໄດ້ແລ້ວ ໄດ້ແລ້ວ ໂອເຄ ໂອເຄພີ່ນ້ອງເອີຍ ເບິດຄັກເບິດແນ່ແລ້ວສີນະ ສີນີ້ ສາມາດທາດຳບໍ່? ຍັງໜ້ອຍໜຶ່ງ ທາວ່າໄວ້ເກັບຂອບ ທາປັດຂອບ ໂອ້ ມັນບໍ່ລິນລາຍແບບນີ້ເລັກນ້ອຍ ມັນບໍ່ລະອຽດ ບໍ່ລະອຽດນະບໍ່? ທາປັດໃສ່ ໃສ່ແປ້ງປັດເອົາ ເອົາ ງາມຢູ່ ງາມຢູ່ພີ່ນ້ອງເອີຍ. ໂອເຄ ເປັນສີຂາວພາຍໃນ ສຸດຍອດ ແລ້ວກະຍັງບໍ່ໄດ້ເຮັດອັນນີ້ເນາະນ້ອງເນາະ ໂຕນີ້ນີ້ຕ້ອງເຮັດແນວໃດໂຕນີ້? ມັນຊິພໍຢູ່ບໍ່ລະ? ສີນີ້ ສີ ແມ່ນ ບໍ່ພໍ ບໍ່ພໍບໍ່? ຄັນເຮົາໄດ້ອີກທາງໜຶ່ງກໍລຳອີກ ແຕ່ວ່າ ດຳພໍດີງາມເນາະ ອັນນີ້ຍັງບໍ່ຢາກໄດ້ ຍັງບໍ່ລະອຽດປານໃດນະ ໄດ້ສອງເຫຼັ້ມຊື່ ຢູ່ໃນກ້ອງນະງາມພີ່ນ້ອງເນາະ ແຕ່ວ່າໂຕນີ້ກໍງາມຢູ່ ແຕ່ວ່າເບິ່ງອີກ ບັດເຮົາມາເບິ່ງໃກ້ໆ ແມ່ນ ມັນຍັງບໍ່ລະອຽດເນາະ ມັນຍັງເປັນຂຸມ ແມ່ນ ແບບນ້ອງເພິ່ນທາແບບປະຢັດເນາະ ລວບໆໄປມັນທົ່ວ ເຮີ້ຍ ເບີມັນນະເນາະ ເບີມັນມາ ທາງຍັງບໍ່ດີບໍ່? ແມ່ນບໍ່ນ້ອງ? ແມ່ນລະບໍ່? ແມ່ນເດ້ນີ້ ໃຊ້ເບີ ເຫັນບໍ່? ເຫັນບໍ່ເບີໂຕນີ້? ມີເບີຢູ່ ບໍ່ແມ່ນສີໄຂ່ບໍ່ໂຕນີ້? ໃຊ້ທາງ ບໍ່ແມ່ນທາງມັນຈັກເນາະ ບໍ່ແມ່ນຈັກ ບໍ່ແມ່ນນະໂຕ ບໍ່ແມ່ນທາງມັນແລ້ວນີ້ ທາສີເຮືອນນ້ອງດາ ແມ່ນ ເກົ່າເນາະ ມັນມີສີຢູ່ ໂຕດຽວ ແຕ່ວ່າໄດ້ແລ້ວ ໂອເຄ ແຕ່ວ່າຕ້ອງອີກເນາະ ໂອເຄບໍ່? ກໍງາມຢູ່ເນາະ ບໍ່ເປັນຫຍັງ ດຽວຊິເບິ່ງກະ ອັນໃດມັນງາມກໍເຮັດເອົາ ພີ່ນ້ອງເອີຍເນາະ ຄັກຢູ່ ຄັກຢູ່ ທາງໃດ ຮະ ເພາະອັນ ສີພາຍນອກນີ້ທາງດຽວ ແບບນ້ອງລາວທາແບບບາງໆໄປນະ ແມ່ນ ມາ ມາ ບ່າວແຊດ ໂອ້ຍ ມື້ນີ້ຄືບຸນຫຼາຍແທ້ມື້ນີ້ ຮະ ຄືບຸນຫຼາຍແທ້ມື້ນີ້ ຫຼາຍນະ ເອົາ ລົມພັດມາເດ້ມື້ນີ້ ໄດ້ຮອດພີ້ເດ້ ມາເບິ່ງແດ່ນີ້ເນາະ ເບິ່ງຊ່ວຍກັນດູເປັນຈັ່ງໃດ ງາມແຫຼະ ງາມຢູ່ບໍ່? ຄັກດີ ຄັກດີ ກວ້າງຄັກເນາະ ກວ້າງຄັກດີເດ້ ເປັນສອງຫ້ອງ ຫ້ອງໜຶ່ງ ຫ້ອງດຽວຄືກັນແມ່ນບໍ່? ແມ່ນໆ ຍັງບໍ່ແລ້ວວ່າຊັ້ນ ເບິ່ງເລີຍ ກວ້າງຄັກຢູ່ເນາະ ກວ້າງຢູ່ໃດ໋ວ່າຊັ້ນເອີຍ ມາອີກແລ້ວນະ ໂອ້ ຄົນຕ່າງໂຕເປັນມາຫຼາຍໂຕແລ້ວ ຄັກຢູ່ເນາະ ຄັກຢູ່ ຄັກຢູ່ ແລະຊິເບິ່ງສີທາປະຕູກັບເບິ່ງນີ້ແຫຼະວ່າມັນຊິເປັນຈັ່ງໃດ ບໍ່ ທາບາງນີ້ບໍ່ ແມ່ນ ບາງຈະປະມານສອງທາງ ສອງປ່ອງ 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 ຄັກຢູ່ ດຽວຍັງແຕ່ນີ້ເດ້ນີ້ ໜ້ານີ້ຍັງບໍ່ທັນພໍ ຍັງບໍ່ທັນ ຊິໄປໃຫ້ເອົາສີເລີຍບໍ່ ສີຂາວ ມາທັກທາຍຢູ່ ສະບາຍດີເລີຍ ຈິດ ໂດຍ ແມ່ເຈົ້າມາທັກທາຍສະບາຍດີເລີຍ ນີ້ແມ່ຈະຂີ່ລົດມາຈິດອີກບໍ່ເນາະ ໄດ້ລູກແລ້ວ ໄດ້ລູກແລ້ວ ແລ່ນຕົວນ້ອຍ ຕົວນ້ອຍ ຕົວນ້ອຍໄປ ຕົວນ້ອຍເລີຍ ສີຂາວວ່າຊັ້ນເລີຍ ສີຂາວທາງໃນນີ້ ໃຫ້ນ້ອງລາວ ຍັງບໍ່ທັນໄດ້ທົ່ວເບິດບໍ່? ຍັງມາລ້າງມາຫຼາວຢູ່ນະ ໄທເອງເດ້ບໍ່? ໄທເອງ ໄທເອງ ຍັງມາລ້າງມາຫຼາວຢູ່ເດ້ ຍັງບໍ່ມີ ຍັງບໍ່ເກັບລາຍລະອຽດປານໃດ ເພາະວ່າ ມັນບໍ່ແລ້ວເດ້ ບໍ່ແລ້ວ ສີມັນເບິດເທົ່ານີ້ ພໍດີເລີຍ ດຽວຊິຊື້ມາໃຫ້ພີ່ນ້ອງເອີຍ ຊື້ມາໃຫ້ນ້ອງລາວ ຄັກໆ ໂອເຄຢູ່ ມີຄວາມຄືບໜ້າ ເມື່ອ ແລະ ຖ່າຍເອົາຕັ້ງແຕ່ມື້ໃດນີ້? ໂອ້ ວານນີ້ ພໍດີວານນີ້ເລີຍເນາະ ໂອ້ ວານນີ້ ພໍດີວານນີ້ ສ່ວນສີຂາວນີ້ ເຮົາບອກວ່າສີຂາວກໍໄດ້ເນາະ ບໍ່ຕ້ອງມີເບີກໍໄດ້ແມ່ນບໍ່? ມີເບີມັນບໍ່? ບໍ່ມີເບີ ພ້ອມເດ້ ສີຂາວຫັ້ນໃດ ມີບໍ່? ເບິ່ງດູ ມີບໍ່? ມີກັນ ເອົາມາ ໄດ້ເດ້ເນາະ ແມ່ນບໍ່? ແມ່ນຕົວພຸ້ນ ແມ່ນຕົວ ເບິ່ງເດີນ້ອງເດີ ເອົາມາເບິ່ງດູ ບໍ່ມີເບີຈັກເນາະ ເອົາສີຂາວເດີ ເອົາມາຂາວແບບໃໝ່ພໍແຮງແດ່ເນາະ ມັນມີຫຼາຍເບີ ຕົວນີ້ໄດ້ແລ້ວ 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 409 ດຽວເບິ່ງ ຄັນມັນເງິນພໍກະຊິຊື້ມາເລີຍຫັ້ນນະ. ເງິນບໍ່ພໍກະດຽວຈັ່ງວ່າກັນ. ຖັງ 1400 ພີ່ນ້ອງເອີຍ. ຄັກຢູ່ ຄັກຢູ່ ງາມໆ ກັບທາງນ້ອງລາວນະ ກໍຊິຢ້ານບໍ່ນັ້ນນີ້ເດ້. ຕົວນີ້ຍັງບໍ່ລະອຽດເນາະ ຍັງບໍ່ໄດ້ເຮັດນະ ຍັງບໍ່ໄດ້ທາ ມັນກໍເລີຍຍັງບໍ່ນັ້ນປານໃດ. ເອົາ ກໍຕ້ອງນັ້ນກ່ອນນະວ່າ ແມ່ນໆ ຕ້ອງໄດ້ ຕ້ອງໄດ້ ສາບໃໝ່ກ່ອນ. ປູນເຮົາເປັນຈັ່ງໃດ? ກະວ່າໄດ້ຢູ່ບໍ່? ຕ້ອງໄດ້ສາບກ່ອນ. ພໍສາບຢູ່ ປູນໄດ້ຢູ່ເນາະ. ແຕ່ງເສົາໃໝ່ກ່ອນ ນີ້ເນາະ ກໍໄດ້ຢູ່ເນາະ. ໃຊ່ ໃຊ່ ໄດ້. ດຽວເຮົາໄປທາໃຫ້ເລີຍ ມັນກໍບໍ່ງາມ. ບໍ່ໄດ້ບໍ່ ວ່າຊັ້ນເດ. ບໍ່ໄດ້ເນາະ ມັນກໍຕ້ອງໄດ້ແປງກ່ອນ. ຕຽມສາບກ່ອນເນາະ. ວ່າຊິໃຫ້ນ້ອງເພິ່ນທາເລີຍເດ້. ໂອ້ ຖາມທາງນ້ອງເພິ່ນເບິ່ງ ເພິ່ນລາວເນາະ ລາວຈະເອົາເລີຍບໍ່ຊະ? ເອົາເລີຍບໍ່ຕິ? ເອົາເລີຍກໍທາເລີຍເດີ. ໄວ້ໄວ້ເນາະ. ເອີ ຄັກຢູ່ ຄັກຢູ່. ເພາະວ່າ ພໍດີເລີຍແຫຼະ ຄັນວ່າເຮົາເອົາມາອີກຖັງໜຶ່ງກໍທາເສົາເນາະ ທາເສົາເລີຍ ໂອເຄຢູ່ ກໍງາມ ງາມຄັກ ງາມຄັກ. ໄປດອກພັນໜຶ່ງ ກໍໄດ້ພັນໜຶ່ງເນາະ. ແມ່ນໆ ໂອເຄ ພໍດີທານັ້ນນະ ໃຫ້ມັນລົບຮອຍ ໂອ້ ແງກນີ້ນະ. ໂອເຄ ບໍ່ແຊນເພິ່ນບໍ່ໄດ້ມາແຕ່ເຫິງ ລົດເປັນບ້ານເປັນເຮືອນເບິດແລ້ວແຖວນີ້ລາວວ່າ. ມີແຕ່ເຮືອນຫຼັງງາມໆຢູ່. ມາຕັ້ງແຕ່ເວລາສຸດຕອນໃດ ຂ້ອຍຈຳບໍ່ໄດ້ເລີຍ. ແມ່ນ ກ່ອນມາ ເປັນນ້ອງຈ້ອຍນີ້ບໍ່? ນ້ອງດາວ ນ້ອງດາວ. ແມ່ນບໍ່? ນີ້ກໍຊ່ວງເຂົ້າໄຟຟ້າ ນີ້ກໍແລ້ວບໍ່ໄດ້ເດ້. ຕອນນັ້ນເພິ່ນເຂົ້າໄຟຟ້າ ບັດແລ້ວນີ້ກໍຈັກແນວໃດເນາະ ບັດແລ້ວນີ້ ຈັກວ່າ ບໍ່ວຽງບໍ່? ບໍ່ວຽນ ບໍ່ວຽນ ບໍ່ວຽນ. ບັດແລ້ວນີ້ກໍບໍ່ວຽງບໍ່? ບໍ່ວຽງກໍບໍ່ຈິດ. ບໍ່ຈິດ ຍັງ ບໍ່ໄດ້ກໍບໍ່ທຳມະດາເນາະ. ບໍ່ຈິດຍັງຄົງຄອງຢູ່ພີ່ນ້ອງເນາະ. ລ່າສຸດບໍ່ຈິດພີ່ນ້ອງເອີຍ ຍັງຄອງຢູ່. ຍັງຄອງແຊບ ຍັງຄອງແຊບ. ໄດ້ມາທາງນີ້ເລື້ອຍພີ່ນ້ອງເອີຍເນາະ ດີໃຈແລ້ວໄດ້ມາ. ໂດຍ ຢ້ານບໍ່ໄດ້ມາຫັ້ນເນາະ. ໂດຍ ບໍ່ຈິດກໍຊິຍັງອີກບາດນີ້ແລ້ວພຸ້ນແຫຼະ. ແລ້ວພຸ້ນແຫຼະພີ່ນ້ອງ. ກະແລ້ວ ເຮັດໃໝ່ອີກຕິ. ບໍ່ ກໍສຸດແລ້ວແຕ່ຜູ້ໃຫຍ່ ກໍໄດ້ມາຈອບຢູ່. ບໍ່ມາເລີຍ ບັດຄືວ່າໂພດຫັ້ນນະ. ແມ່ນ ເລື່ອງດິນເນາະ ໄປໄກມາໄກ. ແມ່ນ ກໍດີໃຈໄດ້ເຂົ້າມາຫານ້ອງເພິ່ນ ແຕ່ວ່າມັນແລ້ວເບິດແລ້ວກະຈັກຊິເຂົ້າມາຫຍັງແລ້ວບາດນີ້. ຕອນນີ້ກໍມາກໍຕ້ອນຮັບຄືເກົ່າ. ຕ້ອນຮັບຄືເກົ່າ ບໍ່ມີຫຍັງກໍຕົ້ມເປັດຕົ້ມໄກ່ສູ່ກິນ. ນີ້ກໍມາດ້ວຍເນາະ ກໍເປັນເນາະ. ມື້ນີ້ປາຕຳຫຸ່ງເດ້ມື້ນີ້. ນັ້ນໄດ໋. ໂອ້ຍ ຊິຫຼາຍແຕ່ເຕີມມາແລ້ວເນາະ. ຍັງອັນນັ້ນເນາະ ເພາະວ່າ ເບິ່ງກັນພີ່ນ້ອງເນາະ. ເບິ່ງໄປເລື້ອຍໆ. ເກາະເອົາມາກໍງາມຢູ່ເດ້ເນາະ. ງາມຢູ່ ງາມຢູ່. ອັນນີ້ກໍດຽວ ຄັນວ່າໄດ້ຄຸຍກັບແມ່ລາວນີ້ ຊິລອງຖາມໄຖ່ເບິ່ງເດີ. ເພາະວ່າໃນເລື່ອງອັນນີ້ ທັງອັນນີ້ເນາະ ເຮັດແບບ ໂອ້ ແອວບໍ່? ແອວນະ ສີຕັດຂອບ. ແມ່ນ ສີຕັດຂອບ. ເຈົ້າວ່າມັນເປັນສີຫຍັງ? ໄດ້ ໄດ້ ໄດ້ບໍ່ວ່າຊັ້ນ? ມັນຈັ່ງຄືເນາະ ເຮົາເບິ່ງຄືຂາດອັນໃດອັນໜຶ່ງຄືວ່ານະ. ແມ່ນ ເພິ່ນເອົາສີທະເລຕັດລົງເນາະ ເຂົ້າບໍ່? ສີທະເລບໍ່? ເພິ່ນຕັດຕົວນີ້ເຂົ້າບໍ່? ສີທະເລບໍ່? ສີຫຍັງ? ມັນຈັ່ງຄືເດ້. ນີ້ສີຫຍັງນະ? ສີຂາວ ສີຂາວກັບສີນັ້ນ. ນີ້ເຫັນບໍ່? ມັນສີຫຍັງ ວ່າສີເທົາບໍ່ແມ່ນເນາະ ມັນຍັງອອກ ຄືສີທະເລເດ້. ແມ່ນບໍ່? ຟ້າເທົາ ຟ້າເທົາເນາະ. ຟ້າເທົາ ອອກຟ້າໜ້ອຍໜຶ່ງເນາະ. ແມ່ນ ຟ້າໜ້ອຍໜຶ່ງ ປົນກັບເທົານະ ເປັນສີປະສົມ ສີປົນ ອອກເທົາໜ້ອຍໜຶ່ງ ນະເນາະ ກໍວ່າມີສີຕັດເນາະ. ເຮືອນທອງນີ້ເອົາສີຫຍັງຕັດ? ຕັດເທົາເນາະ ຕັດເທົາ. FC ຄິດວ່າແນວໃດພີ່ນ້ອງເອີຍເນາະ? ໃຫ້ເທົາໄປເລີຍເນາະ ສີອັນດຽວກັນໄປເລີຍເນາະ. ແມ່ນ. ເອົ້າ ນີ້ກະໂຫຼກະເທົາ ເທົາ. ມັກເນາະ ມັກສີເທົາເນາະ. ມັນວ່າຂະໜາດ ໄປຊອບມັກສີເທົາ ມັກຂະໜາດເນາະ ເຂົ້າກັນກັບຄົນ ເນາະ. ຕັ້ງແຕ່ໄປສອບສາລາແມ່ນເລີຍເນາະ ເທົາໝົດຫຼັງ. ແຕ່ພື້ນຕົວນີ້ກໍຍັງເປັນອັນດຽວກັນເລີຍ ເທົາເລີຍນະ. ເຂົ້າກັນເລີຍ. ພື້ນສັງກະສີ. ແມ່ນ. ໄປສາລາກໍຍັງເທົາແຫຼະ. ແມ່ນ ໄປສາລາກໍຍັງສີເທົາເລີຍເນາະ. ເອົາ ແລ້ວຈັ່ງວ່າກັນເນາະ ເອົາ ແລ້ວຈັ່ງວ່າກັນ. ງາມ ຢູ່ ທຽບຂຶ້ນມາເລີຍນະ. ຕ່ວ່າ ເອົາສີຫຍັງມາຕັດກໍຍັງຄິດຢູ່. ອີງຕາມອ້າຍ ວ່າຢາກລອງ ຕາມອ້າຍ. ແຕ່ວ່າຂອງນ້ອງຊະລາຊື້ມາມັນເປັນຖັງໃຫຍ່ຖັງນ້ອຍ? ຖັງນ້ອຍ. ຖັງນ້ອຍເດ້ເນາະ. ໂດຍ ກໍຄືຊິບໍ່ແພງປານໃດພີ່ນ້ອງເອີຍເນາະ. ບໍ່ປານໃດ. ເທົ່າໃດກໍນ້ອງຊື້ອັນສະເພາະອັນນ່າສີຕັດນີ້? ໜັກເຕີບເດ້ ຖັງນ້ອຍນີ້ກໍ 500,000 540,000 ໜັກເດ້. ຮອດບໍ່? ຮອດແລ້ວ. ຢູ່ໃສ? ຈັ່ງວ່າ 540,000 ເລີຍ ເພາະວ່າຊື້ມາທາສີ ຊື້ມື້ນັ້ນເນາະ. ເພາະວ່າຊື້ເຂົ້າປະສົມມັນຍັງແພງ ເຂົ້າປະສົມ ໄປຊື້ມາເປັນກ່ອງ. ຊື້ຢູ່ໃສ? ຮ້ານເອເວຍດ. ຮ້ານຢູ່ເຊໂນພຸ້ນນະ ກໍແພງ. ບໍ່ ຊື້ຮ້ານເອເວຍດ. ເອເວຍດເນາະ. ຖັງແດງ ຖັງນ້ອຍແດງ. ແຕ່ວ່າສີນີ້ເປັນສີຂາວເນາະ. ນີ້ສີຕັດແບບນີ້ເປັນສີຂາວ. ຂອບເທິງກໍຕ້ອງບໍ່ພາດຢູ່ແລ້ວສີຂາວເນາະ. ແມ່ນ ບໍ່ພາດ ບໍ່ພາດ. ແຕ່ສີຕົວລຸ່ມຕີນເອົາຕົວໃດກໍໄດ້. ອັນນີ້ຄືເວົ້າໃນເລື່ອງ ສີຟ້າ ມັນເປັນໄປໄດ້ພີ່ນ້ອງເອີຍເນາະ ແຕ່ວ່າກໍອີງຕາມແບບຜູ້ຫຼັກຜູ້ໃຫຍ່ເນາະ. ຕາມ ອັນນີ້ຄືເຮົາເວົ້າແບບຄືຂອງອັນນ່າ ຄວາມງາມເນາະ. ແມ່ນ ແລ້ວກໍນີ້ເດ້ນີ້ ຂອງແຕ່ລະຫຼັງກໍມີເບິດວ່າຊັ້ນ. ແຕ່ວ່າເຮືອນນ້ອງເສືອທອງກໍສ່ຳນີ້ກໍງາມຢູ່ເນາະ. ແຕ່ວ່າກໍເບິ່ງໄປ ພໍ່ແມ່ພີ່ນ້ອງ FC ກໍພິຈາລະນາເບິ່ງໄປນຳກັນ ແລ້ວກໍແມ່ເພິ່ນເບິ່ງກໍ ເພິ່ນກໍຊິອັນນ່າ ຄິດຄືກັນແຫຼະ ຈັ່ງໃດດີເນາະແຫຼະ ຈັ່ງໃດກໍໄດ້ເນາະ. ໂດຍ ມີແຕ່ວ່າຢາກຊິຊື້ໂຕທີ່ເຮົາຄິດເຫັນປະເພດພວກສີມາກ່ອນເນາະ. ເລື່ອງສີຕັດບໍ່ ເລື່ອງສີປະຕູບໍ່. ຄັນວ່າມັນ ຫຼາຍຢ່າງ ແມ່ນ ຄັນວ່າມັນພໍກໍຊິຊື້ມາເລີຍ ຄັນວ່າມັນເຫຼືອມາກໍເຮົາກໍຊິໄດ້ເອົາມາຕາມນັ້ນເລີຍຫັ້ນນະ ພີ່ນ້ອງເອີຍເນາະ. ຄັນວ່າເງິນເບິດແລ້ວກໍຊິໄດ້ແຈ້ງໃຫ້ກັບທາງແມ່ເພິ່ນ ທາງແມ່ເພິ່ນ ແລ້ວກໍອີງຕາມແມ່ເພິ່ນບອກຄືກັນ ບາດນີ້ກໍໄດ້. ອັນນີ້ເຮົາລອງເວົ້າໄປເບິ່ງວ່າຊັ້ນນະ. ງາມຢູ່. ທາແຕ່ເສົາດຽວບໍ່ຕອນນີ້? ລອງບໍ່? ເຂົ້າກັນຢູ່ລະເນາະ. ລອງ ລອງ ມັນເປັນເທົາ ເທົາຫຼາຍ ຊິເອົາເສົາດຽວ ເຮົາຈະເອົາສີຕັດມາທາ. ຕ້ອງຕັດເນາະ. ຕັດຄືກັນ. ຕ້ອງເອົາສີຕັດຂອບໂຕນີ້ມາທາ ວ່າຊິເປັນສີຫຍັງ. ແມ່ນບໍ່? ຄືວ່າສີເທົາມັນຄືວ່າເປັນອັນດຽວກັນໝົດ. ອັນດຽວກັນເບິດ. ຕ້ອງເອົາເສົານີ້ຕ້ອງເປັນສີຕັດເນາະ. ສີຕັດ. ຖ້າເອົາສີຕົວດຽວກໍ ໂຕມັກແຕ່ເທົາໂພດ. ສີເທົາກັນແຕະເນາະ. ໂອເຄ ພີ່ນ້ອງເອີຍ ກໍມີແຕ່ເບິ່ງໄປເນາະ ເບິ່ງໄປນຳກັນ. ນັ່ງຄຸຍກັນຈັກໜ້ອຍ ແລ້ວກໍຊິເດີນທາງໄປວຽກຢູ່ຂ້າງໜ້າ ອັບເດດງານ. ວ່າຕື່ນຍັງ ເປັນໄດ ສຳເລັດບໍ່? ນັ່ງກໍໄດ້. ສຳເລັດແລ້ວ. ດຽວອັນນັ້ນໄປໃສ່ຂ້າງໄວ້ໃຫ້ລາວນະ. ຂ້າງເບື້ອງອັນຂ້າງໆ ພີ້ນະ. ຊື້ແຜ່ນລຽບນັ້ນໄປ ແຜ່ນລຽບກັບໄມ້ນັ້ນ. ກັບໄມ້ນີ້ຈະເອົາໄປຂັງໃຫ້ລາວ. ກໍບໍ່ໄດ້ຫຍັງຫຼາຍດອກ ແຄ່ວ່າໄປຫາຍິງໆໃສ່ນະ. ເອົາມື້ນີ້ເລີຍ ຕົກມື້ເລີຍ. ວ່າຊິພາກັນໄປເຮັດຊ່ອຍກັນເດ້. ໄດ້ ໄດ້ ໄດ້. ໄດ້ ບໍ່ເປັນຫຍັງ ໄປເຮັດມື້ນີ້ກໍໄດ້. ຊ່ວງນີ້ກໍຊ່ວງວ່າງງານພໍດີ. ຄັກຢູ່ໃດເນາະ. ແມ່ນ ພໍດີວ່ານ້ອງເພິ່ນໄປນີ້ກໍຈວດຈ້າໂລດແຫຼະ. ແປັບດຽວ ແປັບດຽວ. ແຕ່ວ່າບໍ່ຮູ້ວ່າມັນຊິໃສ່ແບບ ມັນຊິໃສ່ແບບໃດວະ ເຮົາກໍຍັງບໍ່ທັນ ໄປໃສ່ ແຜ່ນນະ ມັນຈັກແມັດວະ? 2 ແມັດ 40 ຂ້ອຍບໍ່ໄດ້ແທກ ແຕ່ວ່າຂ້ອຍອ່ານວ່າ 2 ແມັດ 40. ແມ່ນບໍ່? ອໍ ແຜ່ນລຽບນະ ມັນເປັນແຜ່ນ ໃສ່ຕົວໃດ? ແຜ່ນປະມານນີ້ນະ. ຈັ່ງວ່າ ແມ່ນ 60 ຍາວ 60. ກວ້າງ 5 ບໍ່? 50 ບໍ່? 60. 60 ບໍ່? 60 ບໍ່? ແຕ່ຕ້ອງ ຈັກແຜ່ນວະ? ຂ້ອຍບໍ່ໄດ້ຊື້. ຮະ? ຕົວໃດ? ຕົວທີ່ເອົາມາເບິ່ງນະ. ຫ້າແຜ່ນ. ຫ້າແຜ່ນບໍ່? ຫ້າແຜ່ນ. ໃສ່ຂ້າງເບື້ອງຂ້າງທາງຫັ້ນເດ້. ເອົາໄປຂ້າງໃໝ່. ກະລອງເບິ່ງ ເຮົາໄປແລ້ວເຮົາຄິດອອກດອກບັດນີ້ເນາະ. ແມ່ນ. ໄປແລ້ວຄິດອອກ. ມີແຕ່ຍັງ ບ້ານນ້ອງເສືອທອງນີ້ກະຍັງບໍ່ສຳເລັດເດີພີ່ນ້ອງເດີ ສີເບິດກ່ອນ. ລໍເບິ່ງລໍຊົມພີ່ນ້ອງເອີຍ. ຊິຊື້ໂຕສີມາທາໃຫ້ກັບນ້ອງເພິ່ນກ່ອນນັ້ນແຫຼະ. ເປັນຈັ່ງໃດກໍໄດ້. ເອົາ ມາ ມີແຕ່ ກະວ່ານັ່ງເລີຍກໍໄດ້ນ້ອງເສືອທອງເນາະ. ກະບໍ່ມີຫຍັງຫຼາຍເນາະ. ມີແຕ່ມາອັບເດດກ່ອນວ່າຊັ້ນນະ ເພາະວ່າມື້ວານນີ້ກະພໍດີທາແລ້ວມື້ວານນີ້. ໂດຍ ມື້ນີ້ກະພັກຜ່ອນກ່ອນມື້ນີ້ຕິ. ແມ່ນ. ພັກຜ່ອນກ່ອນ ດຽວຊິເອົາມາໃຫ້ກັບທາງນ້ອງເພິ່ນພີ່ນ້ອງເດີເນາະ. ໃຈເຢັນ ພໍ ດີແຫຼະ ພັກຜ່ອນເນາະ. ໂດຍ ພໍດີ ເຈັບຫົວ. ເອີຍ ຄ່ຳມາແລ້ວປວດຫົວມຸບໆ. ຮ້ອນເນາະ. ຮ້ອນ ມັນຮ້ອນ ມັນຮ້ອນ. ຜິວສີ. ໄປຊະພີ່ນ້ອງເດີເນາະ ຄືຊິປະມານນີ້ແຫຼະ. ດີໃຈບໍ່ນ້ອງເສືອທອງຊ່ຳນີ້? ໂດຍ ດີໃຈ. ດີໃຈ ດີໃຈ. ແຕ່ຖ້າແບບປະຢັດທີ່ສຸດ ຖ້າແບບປະຢັດທີ່ສຸດພີ່ນ້ອງເອີຍ. ຢ້ານບໍ່ທົ່ວເດ້. ຢ້ານບໍ່ທົ່ວເນາະ. ທາງດຽວເນາະ. ທາງດຽວເດ້ ຂັ້ນໃຈຢູ່ນາວ່າໄດ້ກໍໄດ້. ຖັງໜຶ່ງກັບອີກຖັງນ້ອຍໜຶ່ງ. ມັນມີຖັງນ້ອຍບໍ່ເນາະ? ມີຖັງໜຶ່ງ. ມີ. ເພິ່ນປະສົມໃຫ້ໄດ້ແລ້ວວ່າ ມັນເຫັນທີ່ວ່າຖັງນ້ອຍປະສົມນີ້ແພງກວ່າຖັງໃຫຍ່ນີ້. ແມ່ນບໍ່? ແມ່ນ ແພງກວ່າຖັງໃຫຍ່ເດ້ ບໍ່ຕ້ອງປະສົມ. ມັນພັນກວ່າເດ້. ພັນນະ ມັນເປັນສີແທ້ເລີຍ. ເອົາແບບເກົ່າ. ເອົາສີປະສົມບໍ່? ແມ່ນ ແມ່ນບໍ່? ເປັນສີ ເອົາໜ້າຖັງເລີຍໄດ໋. ເອົາໃນຖັງ ຖັງໃຫຍ່ມັນບໍ່ວ່າເຂົາ. ມັນປະມານ ສີທີ່ວ່າເຂົາເຈົ້າແບບນັ້ນໄດ້ ຕາມ 1,400. 1,400. 1,400. ນີ້ ຖັງນ້ອຍປະມານ 1,300. ມັນກໍປານໆດຽວກັນເນາະ. ສີກໍເຫັນຊື້ນະ ເທົ່າໃດວະ? ຊື້ຖັງໜຶ່ງ 3,000. ນີ້ນ້ອງຫຼ້າຊື້ສີຕົວນັ້ນເນາະ 3,000 1,250 ບາດ. 3,000. ຕອນນັ້ນ. ມັນຄົນລະແບບບໍ່ ຂອງເຈົ້າມັນກະລຸ້ນທັອບພະເອກບໍ່ຈັກ. ຖັງລະ 3,000. ເອີ ເນາະ. ເອີ ອັນນີ້ຖ້າກະ ຊ່ຳນີ້ກໍດີໃຈແລ້ວເຮົາ. ບໍ່ ຂ້ອຍກໍເວົ້າພຸ້ນວ່າລາຄາສີອັນ ສີຫັ້ນນະ ມັນກໍມີຫຼາຍລາຄາເນາະ. ມີຫຼາຍລາຄາ. ມີຫຼາຍລາຄາ ເພິ່ນວ່າຂ້ອຍຊື້ ນີ້ວ່າ 3,000 ປາຍນະ. ກໍມີຢູ່ 3,000 ກວ່າ ມີເດ້. 3,000 4,000 ພຸ້ນແຫຼະ. ຖ້າໂຕສີດອກກ້ວຍອ່ອນນີ້ແພງ 4,000. ບັດນີ້ 4,000. ບັດນີ້ລາຄາຂະໜາດນັ້ນແຫຼະ ມັນຫຼາຍປີແລ້ວບັດນີ້. ແມ່ນແລ້ວ. ມັນເວົ້າເລື່ອງປີ. ເວົ້າເລື່ອງປີເດ້. ເວົ້າເລື່ອງປີ ຄຳວ່າລາຄາທີ່ລົງມາກະ ມັນອາດຈະໄດ້ປະມານປີໜຶ່ງ ສີມັນກໍເລີ່ມຈາງ. ອັນນັ້ນມັນ 50 ປີແຫຼະ ມັນຈະຢູ່ຫັ້ນແຫຼະ. ຢູ່ຫັ້ນເລີຍ. ເທົ່າຮອດ 5 ປີ ແລ້ວມັນຈັ່ງຊິເລີ່ມ ສີມັນຈັ່ງຊິເລີ່ມຈາງນະ. ແບບນັ້ນ ພີ່ນ້ອງເດີ. ຄຸນນະພາບຂອງສີມັນ ຄຸນນະພາບ ຕ່າງກັນ. ມັນຕ່າງກັນ. ຕ່າງກັນ. ເອົາ ກໍຊິປະມານນີ້ແຫຼະຊະ ມີແຕ່ວ່າເປັນຈັ່ງໃດກໍດຽວທາງບໍ່ຈິດຊິ ອັນນ່າ ມາອັບເດດໃຫ້ກັບພໍ່ແມ່ພີ່ນ້ອງ FC ເບິ່ງເດີພີ່ນ້ອງເດີເນາະ. ຖືວ່າບ້ານນ້ອງເສືອທອງເນາະ ໄດ້ມາຊ່ຳນີ້ແລ້ວພີ່ນ້ອງເອີຍ. ໂອ້ຍ ໃກ້ແລ້ວ ໃກ້ແລ້ວ ໃກ້ຊິໄດ້ເຮັດເຮືອນງາມແລ້ວ. ແລ້ວທົ່ວໄປແລ້ວ. ໃສ່ມາຕະກີ້ຍັງມີແຕ່ສາວຕັ້ງເກເລຢູ່ ແລ້ວບໍ່ແຫຼະ. ຢ່າໄປໂດນປ່າຢູ່ເນາະຕະກີ້ເນາະ. ໄປໂດນປ່າພັນຖັງແປກໆ. ໃກ້ແລ້ວ ໃກ້ແລ້ວພີ່ນ້ອງເອີຍ. ເອົາເດີເນາະ ກ່ອນອື່ນກໍຂໍຂອບບຸນຂອບຄຸນທັງແມ່ຫຼາຍໆເດີແມ່ເດີເນາະ ມອບໝາຍງານໃຫ້ບໍ່ຈິດເປັນສະພານບຸນໃຫ້ ໃຫ້ກັບທັງນ້ອງໆເນາະ ມີເຮືອນມີຊານຢູ່ ຖືວ່າສູ້ຊົນຈົນມາຮອດຈຸດນີ້ ກະໄດ້ຍ້ອນທັງແມ່ ທັງຜູ້ຫຼັກຜູ້ໃຫຍ່ໃຈດີ ຫຼາຍໆທ່ານແດ່ເນາະ ສົມທົບກັນເຂົ້າມາໃນເລື່ອງ ກໍອອກມານຳພ້ອມ ກໍຂໍຂອບຄຸນຂອບຄຸນນັ້ນແຫຼະເນາະ. ຂໍໃຫ້ຢູ່ດີມີແຮງເດີແມ່ເດີເນາະ ລ່ຳໆລວຍໆ ປາດຖະໜາສິ່ງໃດໄດ້ດັ່ງໃຈປາດຖະໜາເນາະ. ນ້ອງເສືອທອງກະສູ້ໆເດີ. ຈົບຫວ່າງນີ້ເລີຍລະພີ່ນ້ອງເອີຍ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ.